ສະບາຍດີ. ຂ້າພະເຈົ້າກະບໍ່ຄິດວ່າຈະມີຫຼາຍທ່ານທີ່ສົນໃຈກ່ຽວກັບໂປຣແກມຄິດໄລ່ເງິນເດືອນຂອງນາຍ ແລະ ພົນທະຫານໃນປີ 2026. ກ່ອນໜ້ານີ້ແມ່ນຂ້າພະເຈົ້າໄດ້ລົງຄລິບກ່ຽວກັບການຄິດໄລ່ເງິນເດືອນຂອງນາຍ ແລະ ພົນທະຫານ, ແຕ່ໃນນີ້ຈະເປັນລະບົບໂປຣແກມຄິດໄລ່ເງິນເດືອນຂອງນາຍ ແລະ ພົນທະຫານ. ກ່ອນໜ້ານີ້ແມ່ນເຮົານຳໃຊ້ Excel ເນາະ, ເຮົານຳໃຊ້ Excel. ໄຟລ໌ Excel ນີ້ຖ້າໃຜຕ້ອງການ ຂ້າພະເຈົ້າຈະແຈກໃຫ້ເລີຍເນາະ, ພ້ອມກັບຕົວໂປຣແກມນີ້ແຫຼະເນາະ. ແຕ່ວ່າໃຜມັກເປັນຮູບແບບໂປຣແກມກໍເອົາໂປຣແກມໄປນຳໃຊ້, ໃຜມັກເປັນຮູບແບບ Excel ກໍເອົາ Excel ໄປນຳໃຊ້ເນາະ, ບໍ່ມີບັນຫາຫຍັງ. ຖ້າວ່າການຄິດໄລ່ຂອງຂ້າພະເຈົ້າເນາະ ມີອັນໃດທີ່ບໍ່ຖືກຕາມຫຼັກການ ຫຼືວ່າບໍ່ຖືກຕ້ອງເນາະ, ຂ້າພະເຈົ້າກໍຂໍໂທດຂໍອະໄພນຳໝູ່ເພື່ອນທີ່ເຮັດວຽກງານກ່ຽວກັບສາຍນີ້ໂດຍຕົງ. ເຮົາມາເບິ່ງໂປຣແກມຂອງເຮົານີ້ ເຮັດຫຍັງໄດ້ແດ່, ຈັດການຫຍັງໄດ້ແດ່. ໃນນີ້ເຮົາສາມາດຕັ້ງຄ່າອາກອນເນາະ, ເຮົາສາມາດເພີ່ມ ລົບ ແກ້ໄຂຂໍ້ມູນອີ່ຫຍັງຕ່າງໆໄດ້ເນາະ. ອັນນີ້ກະອ້າງອີງຈາກເອກະສານເລີຍເນາະ. ຕໍ່ມາເປັນປະເພດການຫັກເນາະ ໃນແຕ່ລະເດືອນ ຂ້າພະເຈົ້າຄິດວ່າຕ້ອງມີລາຍການຫັກເນາະ, ແຕ່ລະກົມກອງອາດຈະມີລາຍການຫັກຂອງແຕ່ລະບຸກຄົນແຕກຕ່າງກັນໄປ, ເຮົາກໍສາມາດເພີ່ມ ຫຼືວ່າຈັດການຢູ່ນີ້ໄດ້. ຕໍ່ມາກໍເປັນການເພີ່ມເງິນອຸດໜູນຄອບຄົວ, ບາງທີອາດຈະມີການປ່ຽນແປງເນາະ. ຖ້າເຮົາໃຊ້ຕົວ Excel ຫັ້ນ ເຮົາກໍຕ້ອງໄດ້ໄປແກ້ໄຂສູດເນາະ, ອັນນີ້ເຮົາກໍບໍ່ຈຳເປັນຕ້ອງໄປກັງວົນວ່າ ເຮົາຕ້ອງໄປແກ້ໄຂຈຸດໃດຈຸດໃດ, ມີແຕ່ເຮົາມາປ່ຽນຕົວເລກຢູ່ນີ້ ແລ້ວກໍກົດບັນທຶກເລີຍເນາະ. ໃນອະນາຄົດຂ້າງໜ້າ ຖ້າວ່າມີການປ່ຽນແປງ, ຕອນນີ້ຂ້າພະເຈົ້າກໍກຳນົດຕາມເອກະສານກ່ອນເນາະ, ເມຍ 200,000 ລູກ 200,000 ເນາະ. ຫຼັງຈາກນັ້ນກະບັນທຶກເງິນໃບປະກາດເນາະ ຂອງແຕ່ລະຄົນເນາະ ວ່າເພິ່ນອ້າງອີງແບບໃດເນາະ. ໃນນີ້ຂ້າພະເຈົ້າໄດ້ບັນທຶກຢູ່ປະມານຫ້າລາຍການ, ແຕ່ຕັ້ງຊື່ກະຕັ້ງຊື່ຕາມອັນນີ້ເລີຍເນາະ, ເຮົາສາມາດແກ້ໄຂໄດ້ເນາະ. ສົມມຸດວ່າເຮົາຈະແກ້ໄຂເປັນ ເອົາເປັນປະລິນຍາເອກເນາະ, ປະລິນຍາເອກ ອັບເດດໄປ ເຫັນບໍ່ ລະບົບມັນຈະປ່ຽນໃຫ້ທັນທີ ຫຼືເຮົາຈະລົບກໍໄດ້ເນາະ ບໍ່ມີບັນຫາຫຍັງ ຫຼືເຮົາຈະເພີ່ມເຂົ້າກໍເພີ່ມໄດ້. ອັນນີ້ເປັນການເພີ່ມເງິນໃບປະກາດ. ຕໍ່ມາເປັນເງິນປີການ. ເງິນປີການນີ້ຂ້າພະເຈົ້າກະອ້າງອີງຈາກເອກະສານເລີຍເນາະ, ຈະບໍ່ມີການປ່ຽນແປງເນາະ. ຖ້າວ່າມີການປ່ຽນແປງໃນອະນາຄົດ ເຮົາກໍມາປ່ຽນແປງຢູ່ນີ້ເນາະ, ບໍ່ມີບັນຫາຫຍັງ. ຕໍ່ມາກໍເປັນການຈັດການຕຳແໜ່ງ ຫຼືວ່າໜ້າທີ່ ເຮົາສາມາດເພີ່ມ ລົບ ແກ້ໄຂໄດ້. ຕໍ່ມາເປັນການເພີ່ມຊັ້ນຂອງນາຍ ແລະ ພົນທະຫານ. ຕອນນີ້ຂ້າພະເຈົ້າກໍໄດ້ເພີ່ມຢູ່ປະມານເຈັດແປດລາຍການເນາະ, ກໍຕາມເອກະສານຄືກັນ. ຕໍ່ມາເປັນຟອມບັນທຶກເງິນເດືອນຂອງນາຍ ແລະ ພົນທະຫານ. ຕົວນີ້ເປັນຟອມເນາະ, ຕົວນີ້ຈະເປັນຕາຕະລາງ ຕາຕະລາງຄິດໄລ່ເງິນເດືອນຂອງນາຍ ແລະ ພົນທະຫານ. ດຽວຂ້າພະເຈົ້າຈະເປີດເບິ່ງເນາະ, ເປີດໃຫ້ເຫັນຕາຕະລາງການຄິດໄລ່ເງິນເດືອນຂອງນາຍ ແລະ ພົນທະຫານກ່ອນ. ໃຫ້ເຮົາມາອ້າງອີງໃສ່ເອກະສານເລີຍເນາະ, ກໍຄືຕາຕະລາງເອກະສານຕົວນີ້ເນາະ ວ່າລະບົບໂປຣແກມຂອງເຮົາມັນຄຳນວນຖືກຕ້ອງບໍ່. ໃຫ້ສັງເກດເບິ່ງລະດັບທີໜຶ່ງເນາະ, ຊັ້ນພົນເອກຢູ່ທີ່ເງິນເດືອນພື້ນຖານຢູ່ທີ່ 8,550,000 ເຮົາກໍໄລ່ມາເລີຍເນາະ, ເຮົາກໍໄລ່ມາເລີຍ ໄລ່ນີ້ມາເລີຍວ່າມັນຕົງກັນບໍ່. ແລ້ວກໍມາເບິ່ງເງິນຕົວຈິງຢູ່ທີ່ 14,182,420 ກີບເນາະ, ກໍຖືວ່າຕົງກັນແລ້ວ ຫຼືວ່າໂປຣແກມຂອງເຮົາມັນຄຳນວນຖືກ. ຕົວນີ້ເປັນຕາຕະລາງ. ຖ້າເຮົາຕ້ອງການຢາກເພີ່ມເງິນເດືອນຂອງນາຍ ແລະ ພົນທະຫານ, ສົມມຸດວ່າເຮົາຕ້ອງການເພີ່ມເນາະ, ເພີ່ມ. ໃນນີ້ຂ້າພະເຈົ້າຈະ ບັນທຶກຂໍ້ມູນ ເອົາເປັນໃສ່ຊື່ກ່ອນ ທ້າວຫຍັງ ທ້າວຊໍເນາະ ແລ້ວກະຊັ້ນຫຍັງເນາະ ເອົາເປັນຊັ້ນພົນເອກ ແລ້ວກະຂັ້ນຫຍັງ ປີການ 40 ປີ ແລ້ວກະເງິນໃບປະກາດ 100,000 ແລ້ວກະສະຖານະພາບເນາະ ຂ້າພະເຈົ້າຈະບໍ່ໄດ້ກຳນົດ ຖ້າວ່າມີລູກມີເມຍກະປ້ອນຈຳນວນເມຍ ແລ້ວກະຈຳນວນລູກໃສ່ ຖ້າວ່າມີລາຍການຫັກ ເຮົາກະຕິກເອົາເນາະ ວ່າເຮົາມີລາຍການຫັກຫຍັງແດ່ເນາະ ລະບົບມັນຈະຄຳນວນໃຫ້. ແຕ່ໃນນີ້ລອງບັນທຶກໃຫ້ມັນຕົງກັບເອກະສານກ່ອນ ໃຫ້ມັນຕົງກັບເອກະສານກ່ອນ ເຮົາຈະບໍ່ໄດ້ເລືອກຫຍັງ. ຫຼັງຈາກນັ້ນແລ້ວກໍກົດບັນທຶກໄປ. ເຫັນບໍ່? ສັງເກດເບິ່ງທ້າວຊໍເນາະ ເຮົາມາເບິ່ງຢູ່ໃນໂຄງຮ່າງຂອງເອກະສານຂອງເຮົາ. ທ້າວຊໍເນາະ ເງິນເດືອນພື້ນຖານຢູ່ທີ່ 8,550,000. ກໍສັງເກດເບິ່ງ ເຫັນບໍ່? ຢູ່ທີ່ 14,182,420 ກີບເນາະ ຖືວ່າຕົງກັນແລ້ວ. ຖ້າວ່າມີເງິນລູກ ເງິນເມຍ ແລະກະລາຍການຫັກຕ່າງໆເນາະ ລະບົບມັນຈະຄຳນວນໃຫ້ບໍ່? ລະບົບມັນຄຳນວນໃຫ້ເນາະ ແລ້ວເຮົາມາລອງເພີ່ມເບິ່ງເນາະ ເອົາເປັນຊັ້ນເກົ່າເດີ ເອົາເປັນນາງຊະ ນາງກໍ ຊັ້ນນີ້ເອົາເປັນພົນເອກ ແລ້ວກະຂັ້ນໜຶ່ງ ປີການຢູ່ທີ່ 40 ປີຄືກັນ ແລ້ວກະເງິນໃບປະກາດກະ 100,000 ຄືກັນ. ມີຄອບຄົວ ເມຍໜຶ່ງ ລູກໜຶ່ງ ແລະກະລາຍການຫັກ ລາຍການຫັກນີ້ ຂ້າພະເຈົ້າຈະຂໍຫັກ ຈະເລືອກລາຍການຫັກຄ່າເຂົ້າເນາະ ສົມມຸດວ່າເຮົາກໍເລືອກໄປ ກົດບັນທຶກ. ເຫັນບໍ່? ລະບົບມັນຈະຄຳນວນໃຫ້ ລະບົບມັນຈະຄຳນວນໃຫ້. ຖ້າວ່າມັນໂຕໜ້ອຍແລ້ວ ຂ້າພະເຈົ້າຈະເພີ່ມຂຶ້ນ. ລະບົບມັນຈະຄຳນວນໃຫ້. ມາສັງເກດເບິ່ງວ່າເງິນຍັງບໍ່ທັນໄດ້ມີການຫັກນີ້ ມັນຢູ່ທີ່ 14,182,420 ກີບເນາະ. ເມື່ອມີການຫັກເນາະ ລາຍການທີ່ເຮົາເລືອກຫັກກ່ອນໜ້ານີ້ ເຫັນບໍ່? ມັນຈະເຫຼືອຢູ່ທີ່ 14,400,000. ເປັນຫຍັງຈຶ່ງເປັນ 14,400,000? ເພາະວ່າເງິນລູກ 200,000 ເງິນເມຍ 200,000. ອັນນີ້ການຄິດໄລ່ນີ້ ຂ້າພະເຈົ້າບໍ່ໝັ້ນໃຈເດີ ວ່າຈະເອົາມາບວກກັນແບບນີ້ໂດຍຕົງບໍ່ ຫຼືວ່າຕ້ອງເອົາມາຄຳນວນ ຫຼືວ່າເອົາມາຄິດໄລ່ແຕກຕ່າງຈາກຂ້າພະເຈົ້າຄິດໄລ່ນີ້ເນາະ ກໍໃຫ້ໝູ່ເພື່ອນຄອມເມັນເຂົ້າມາ. ອັນນີ້ຂ້າພະເຈົ້າລອງເອົາມາບວກໃຫ້ເຫັນຊື່ໆເນາະ ວ່າຖ້າວ່າມີເງິນລູກເງິນເມຍ ລະບົບມັນຈະຄຳນວນໃຫ້ເນາະ. ອັນນີ້ ຖ້າວ່າມີຫຼາຍລາຍການທີ່ເຮົາຈຳເປັນຕ້ອງຫັກເດ້ ມັນຫັກໃຫ້ແທ້ບໍ່? ແລ້ວຂ້າພະເຈົ້າຈະກັບໄປເນາະ ແລ້ວເຮົາຈະມາເພີ່ມລາຍການຫັກ ເພີ່ມລາຍການຫັກ ລາຍການຫັກຂອງເຮົາຢູ່ທີ່ ເຮົາຈະເພີ່ມເຂົ້າໄປເປັນ 100,000 ອີກເນາະ ເພີ່ມໄປເປັນ 100,000 ຊະ. ເອົາເປັນ ຕົວນີ້ເປັນລາຍຊື່ເນາະ ຕົວນີ້ຕ້ອງເປັນຈຳນວນ ລາຍຊື່ການຫັກເນາະ ເອົາເປັນຄ່າເຄື່ອງ ກົດບັນທຶກໄປ ກົດມາໜ້າຟອມ ເອົາເປັນນາງຂໍ ເອົາເປັນຊັ້ນເກົ່າ ແລ້ວກະປີການ ປີການຢູ່ທີ່ 40 ປີເນາະ ແລ້ວກະໃບປະກາດ 100,000 ສະຖານະແມ່ນມີຄອບຄົວ ລູກໜຶ່ງ ເມຍໜຶ່ງ ລາຍການຫັກຈະມີຢູ່ ຂ້າພະເຈົ້າຈະຫັກເປັນ 2,000,000 ເນາະ ຄ່າໄຟນີ້ເນາະ ແລ້ວກະບວກ 100,000 ກົດ ກົດບັນທຶກໄປ ກົດບັນທຶກໄປເນາະ. ຫຼືວ່າຂ້າພະເຈົ້າຈະບໍ່ເລືອກເງິນເມຍເນາະ ເອົາ ເລືອກເລີຍ ແລ້ວຈຶ່ງຄ່ອຍໃຫ້ລະບົບມັນຄຳນວນໃຫ້. ສັງເກດເບິ່ງ ເຫັນບໍ່? ລະບົບມັນຈະຄຳນວນໃຫ້ເລີຍເນາະວ່າເງິນລູກເງິນເມຍເທົ່າໃດເນາະ ເງິນລູກເງິນເມຍເທົ່າໃດ. ເງິນເມຍນີ້ 200,000 ເງິນລູກ 200,000 ມັນຈະບວກລາຍການຫັກໃຫ້ເນາະ ເອົາ 1 ລ້ານມາບວກໃຫ້ 1 ລ້ານ ເອົາ ເພາະວ່າລາຍການຫັກຂອງເຮົານີ້ແມ່ນ 2,100,000 ເນາະ 2,182,420 ກີບ ແລ້ວມາບວກໃຫ້ກັບ 100,000 ເຫັນບໍ່? ມັນກໍເປັນ 282,000 ເນາະ 420 ກີບ. ລະບົບມັນຈະຄຳນວນໃຫ້ປະມານນີ້. ນີ້ເປັນໂປຣແກຣມຄິດໄລ່ເງິນເດືອນ. ຫຼັງຈາກທີ່ເຮົາປ້ອນຂໍ້ມູນຂອງພະນັກງານລົງໄປແລ້ວເນາະ ຂອງແຕ່ລະຄົນ ເຮົາສາມາດປິ່ນຂໍ້ມູນອອກໄດ້ເນາະ. ເຮົາຈະປິ່ນທັງໝົດ ເຮົາກໍເລືອກຕິກເອົາເນາະ ແລ້ວກໍກົດປິ່ນ ລະບົບມັນຈະດຶງຂໍ້ມູນມາໃຫ້ ແລ້ວກໍປິ່ນອອກໄປທັງໝົດເລີຍ. ແຕ່ຖ້າເຮົາຕ້ອງການຢາກເລືອກແບບລາຍບຸກຄົນເນາະ ສົມມຸດວ່າທ້າວ ກ ແລ້ວກໍເອົາເປັນນາງ ກ ແລ້ວກໍນາງ ຂ ຈະມີສາມຄົນເນາະ ທີ່ວ່າມາຮັບເງິນເດືອນ ເຮົາກໍພິມອອກໄປ. ເຫັນບໍ່? ມັນຈະເລືອກໃຫ້ທ້າວ ກ ແລ້ວກະນາງ ກ ແລ້ວກະນາງ ຂ ລະບົບມັນຈະດຶງຂໍ້ມູນຕາມທີ່ເຮົາຕິກເລີຍ. ເຮົາກໍປິ່ນອອກໄປເລີຍ ເຊື່ອມປຣິນເຕີ ແລ້ວກໍປິ່ນອອກໄປ. ອັນນີ້ເປັນລະບົບໂປຣແກຣມຄິດໄລ່ເງິນເດືອນຂອງນາຍ ແລະ ພົນທະຫານ. ຖ້າວ່າມີອັນໃດຜິດພາດ ຫຼືວ່າບໍ່ຖືກຕ້ອງເນາະ ຂ້າພະເຈົ້າກໍຂໍໂທດຂໍອະໄພນຳໝູ່ເພື່ອນເນາະ ທີ່ເຮັດວຽກງານກ່ຽວກັບດ້ານນີ້ໂດຍຕົງເນາະ. ຖ້າວ່າມັນເປັນປະໂຫຍດ ຫຼືວ່າຕ້ອງການຢາກໄດ້ຕົວໂປຣແກຣມຕົວນີ້ ແລ້ວຂ້າພະເຈົ້າຈະແຈກໃຫ້ເນາະ ແລະກໍເອົາໄປນຳໃຊ້ລອງເບິ່ງ. ຖ້າເຫັນວ່າມັນເປັນປະໂຫຍດ ກໍຂໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແອດມິນໄດ້ເຮັດຄລິບໃໝ່ໆມາ. ຂໍຂອບໃຈ.